ວບາດນີ້ພີ່ນ້ອງເອີຍ. ໃຕ້ຕົ້ນໝາກຍໍ ອັນນີ້ຄືອັນອຸນ້ຳ ໝ່ອງເຈົ້າຊິກິນນ້ຳບໍ່ນີ້? ໂດຍ ອຸນ້ຳຂອງນ້ອງກິນນ້ຳ ອັນນັ້ນກໍແມ່ນນ້ຳກິນ. ອໍ ໃສ່ໆ ເບິ່ງໆໆແດ່ພີ່ນ້ອງເອີຍ. ອໍ ອັນນີ້ນ້ຳສ້າງບໍ່? ໂດຍ ນ້ຳສ້າງ. ແຕ່ນ້ອງໄປຕັກກັບເຂົາບາດີມັນກໍຂຸ່ນ. ມັນຂຸ່ນ ແຕ່ນ້ອງເອົາມານອນໄວ້ ມັນໃສ. ອັນນີ້ກໍຢາກໃສແດ່ແລ້ວອັນນີ້ເນາະ. ໂດຍ. ໂອ້ ກິນຢູ່ນີ້ ກິນແບບນີ້ເລີຍ. ໂດຍ. ບໍ່ໄດ້ເຫັນ ບໍ່ໄດ້ຕົ້ມ ບໍ່ໄດ້ຫຍັງບໍ່ນ້ອງ? ເຂັນລົງມາກະ ອ້າວ ເປື້ອນແທ້ອັນນີ້ ເພິ່ນໄປເຮັດລຸຍຂີ້ຕົມໃຫຍ່ມາອັນນີ້. ນ້ອງຫົດເດ້. ໂອ້ ຫົດຜັກ. ໂດຍ. ອ້າວ ອັນນີ້ມຸ້ງນອນ ໂດຍ ຂອງຕູ້ພໍ່ຕູ້ແມ່ລາວ. ໂດຍ. ນີ້ເນາະ. ໂດຍ. ແລະອ້າຍມາຝາກຕູ້ໄວ້ ແຕ່ກ່ອນນ້ອງກໍນອນຢູ່ນີ້ ມັນນອນແລ້ວຄັບແຄບ ນ້ອງກໍເລີຍລົງນອນຢູ່ພຸ້ນ ຕູ້ຂອງອ້າຍເພິ່ນມາຝາກໄວ້ ແລ້ວນ້ອງກໍລົງນອນຢູ່ພຸ້ນ. ອ້າຍ ພີ່ນ້ອງເອີຍ ມັນກໍເນາະ ໜາວໄດ໋ກາງຄືນມາເນາະ. ໂດຍ. ຈູຟືນຈູໄຟເອົາ. ໂດຍ. ໄອ້ເພິ່ນຊິໄປເກືອທາງໃສບາດນີ້? ເດ້ ທາງພີ້. ອ້າວ ເຮັດ ອ້າວ ໄກ່ ໂດຍ. ໄກ່ ເຮັດ ອຸ້ຍ ລຸຍ ເຮັດ ອ້າວ. ໂອ້ຍ ພີ່ນ້ອງເອີຍ ຖືກລ່າມເຊືອກເນາະ ຮ້ອງອີກກາກກີກກາກຢູ່ບາດນີ້. ໂອ້ຍ ຈັ່ງໃດລະບາດນີ້ພີ່ນ້ອງເອີຍ. ໃຕ້ຕົ້ນໝາກຍໍເນາະ ຢູ່ຮົ່ມກ່ຽວກັນຢູ່ນີ້. ໂອ້ຍ ໂອ້ ເນາະ ເອົາໆ ພີ່ນ້ອງເອີຍ ຕາຍ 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 ເນາະ ຈັ່ງໃດລະບາດນີ້ ໝູກະຮ້ອງຢາກກິນຫ້ຳເນາະ ລຸກກຸກກົວຢູ່ ໄຫ້ຮ້ອງແອວຢູ່ວ່າຊັ້ນຊະ ໄປເນາະ ເອົາ ອົດເອົາ ອົດເອົາ ຈັ່ງໃດເພິ່ນຊິ ອັນເຈົ້າຂອງຊິມາເກືອເດີຫຼ້າເດີ. ອ້າຍ ອ່ະ ພີ່ນ້ອງເອີຍເນາະ ອອກມາຈາກອັນຄອບຄົວຂອງນ້ອງຄຳພ້າເນາະ ອາໄສຢູ່ດັງປ່າຊ້າວ່າຊັ້ນພີ່ນ້ອງ ຢູ່ປາຍນາເນາະ ກະ ໂອ້ຍ ທຳຄວາມຮູ້ຈັກທີ່ໄປທີ່ມາແລ້ວກະໜ້າສົງສານພີ່ນ້ອງເອີຍເນາະ ຈັກຊິຫາຄຳໃດມາອະທິບາຍເນາະ. ອ່ະ ກ່ອນອື່ນເດີພີ່ນ້ອງເອີຍເນາະ ທາງບ່າວຈັນກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເນາະ. ຕອນນີ້ທາງບ່າວຈັນກຳລັງຊິໃຫ້ບ່າວລີພາໄປຫາອີກໜຶ່ງເຄສພີ່ນ້ອງເອີຍເນາະ ເປັນເຄສຂອງນ້ອງອີ່ຫຍັງເກາະພີ່ນ້ອງເອີຍ ນ້ອງກິກບໍ່ ນ້ອງອີ່ຫຍັງສັກຢ່າງນີ້ແຫຼະເນາະ ນ້ອງກິບບໍ່ ກຸບກິບບໍ່ ອີ່ຫຍັງ ນີ້ແຫຼະວ່າຊັ້ນຊະ ຢູ່ໃກ້ໆກັນກັບຄອບຄົວຂອງນ້ອງກຳພ້າເພິ່ນນີ້ແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ແຫຼະ ໃຫ້ທາງບ່າວລີເພິ່ນນຳທາງໄປ ພວກເຮົາກໍເຂົ້າບຸກມາຮອດພີ້ເລີຍພີ່ນ້ອງເອີຍ. ໂອ້ ສຽງໝູເນາະ ຮ້ອງ ໄປ ໄປເບິ່ງໄປຊົມອີກເຂດໜຶ່ງພີ່ນ້ອງເອີຍເນາະ ຢູ່ພີ້ແຫຼະ ປາຍໄຮ່ປາຍນາເນາະ ບໍ່ເຄີຍເຂົ້າບ້ານເຂົ້າຊ່ອງວ່າຊັ້ນພີ່ນ້ອງເອີຍ ຢູ່ນາປະຈຳເນາະ. ອ່ະ ເຂດນີ້ຊິເປັນຈັ່ງໃດນັ້ນ ທີ່ໄປທີ່ມາ ໄປເບິ່ງນຳກັນອີກພີ່ນ້ອງ. ທາງບ່າວຈັນກໍຍັງບໍ່ທັນຮູ້ກົກປາຍສາເຫດເນາະພີ່ນ້ອງເນາະ ຍັງບໍ່ທັນທຳຄວາມຮູ້ຈັກການເປັນຢູ່ວ່າຊັ້ນຊະເນາະ ນ້ອງໆເພິ່ນໜ້າສົງສານສ່ຳໃດເນາະ ພາພີ່ພານ້ອງໄປເບິ່ງໄປຊົມພ້ອມກັນເລີຍ ໄປພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ ທາງບ່າວລີສາຍບຸນເຮົາເພິ່ນໄດ້ແນະນຳເນາະ ມາເບິ່ງຄອບຄົວອີກຄອບຄົວໜຶ່ງ ນ້ອງອີ່ຫຍັງເກາະນ້ອງ ສະບາຍດີເນາະ ນ້ອງກິກ ນ້ອງກິກ ກິກ ອັນ ກິກລົດກິກລາງນີ້ບໍ່? ຄັນຊິວ່າ ເຂົາວ່າຄົນ ຄົນມີກິກມີຊູ້ມີຫຍັງໄປຫັ້ນນະ. ກິກ ກິກເນາະ ກິກກໍຫຼາຍ ຫຼາຍ ລົດກໍໄດ້. ຫຼາຍຢ່າງຢູ່ເນາະ. ແມ່ນ ທີ່ໃດ ເປັນທີ່ໃດ ທີ່ໄປທີ່ມາ ກໍນ້ອງເພິ່ນມາພົບມາພໍ້ກັບເພິ່ນແບບໃດ ທຳອິດຕຳບໍ່? ຈັກຂ້ອຍຊິເວົ້າແບບໃດ ມື້ນັ້ນຫັ້ນຂ້ອຍມາກັບບ່າວແກ້ວ. ບ່າວແກ້ວ ແລະມາເຫັນເດັກນ້ອຍເພິ່ນຫາບຟືນ. ເພິ່ນຫາບຟືນມາແລະ ຂ້ອຍຕາມໄປພຸ້ນ ຖຽງພຸ້ນ ຖຽງຂ້າງໆພຸ້ນ. ໂອ້ ເອັນຮະ. ໂດຍ ໄປແວະເບິ່ງກໍໄດ້. ໂດຍ ໂດຍ. ຂ້ອຍໄປຢ້ຽມສອງສາມເທື່ອແລ້ວ ແລ້ວບັດນີ້ລະຂ້ອຍກັບຜ່ານມາ ແລ້ວຂ້ອຍເຫັນນ້ອງເພິ່ນຂຸດກະປູຢູ່ນີ້. ແລ້ວຂ້ອຍກໍເລີຍຮ້ອງຖາມ ຖາມໄຖ່ເພິ່ນ ແລ້ວເພິ່ນເວົ້າດີ. ເພິ່ນເວົ້າຈາດີ ມາລະຍາດດີຫັ້ນນະ ກໍເລີຍ ຢູ່ທົ່ງໄຮ່ທົ່ງນາໄປຊີ້ກໍຍັງເວົ້າຈາດີເນາະ. ແມ່ນ ກໍເລີຍເພິ່ນເວົ້າດີເວົ້າມ່ວນຫັ້ນ ກໍເລີຍວ່າໜ້າສົນໃຈ ກໍເລີຍແວະມາຢ້ຽມນ້ອງເພິ່ນນີ້ມື້ນັ້ນ ກໍເລີຍໄດ້ຖ່າຍຄລິບຖ່າຍທຳ ແລ້ວກໍນ້ອງເພິ່ນກໍຕ້ອນຮັບຢ່າງດີ ບໍ່ມີກິລິຍາມາລະ ແບບວ່າບໍ່ຢ້ານບໍ່ຫຍັງນະ. ໂອ້ ເວົ້ານຳຄືຄົນລຶ້ງກັນນີ້ນະ. ເວົ້າມ່ວນ ເວົ້າໂດຍ ເວົ້າເຈົ້າ ເນາະ. ຂ້ອຍຖ່າຍຄລິບນັ້ນລົງໄປ ແລ້ວກະພໍ່ແມ່ພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍ. ແລ້ວກະນ້ອງເພິ່ນຫັ້ນຢູ່ທີ່ດິນພີ່ນ້ອງ ຢູ່ຖຽງພີ່ນ້ອງ. ບໍ່ມີທີ່ດິນຢູ່ບ້ານນະ ບໍ່ມີ ຢູ່ເຮືອນຢູ່ຊານບໍ່ມີນຳໝູ່ຢູ່ບ້ານ ມາອາໄສພີ່ນ້ອງຢູ່ປາຍໄຮ່ປາຍນາ. ເຈົ້າ. ໂອ້ ປະມານນັ້ນແຫຼະ ຄ່າວໆກໍໄດ້. ຊິປະມານນັ້ນຊະພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ຈັ່ງໃດດຽວບ່າວຈັນຊິເຂົ້າໄປທັກໄປຖາມເບິ່ງເລື່ອງລາວຂອງນ້ອງເພິ່ນຕື່ມເຕີມອີກເນາະ. ໂດຍ ຂອບມົກຂອບໃຈທາງບ່າວລີຫຼາຍໆ. ໂດຍ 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 ສະບາຍດີເນາະ. ຂອບຄຸນນຳແດ່ ເຈົ້າ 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 ມີເວລາກະຍ່າງໄປເບິ່ງແດ່ເນາະ. ເຈົ້າ ເຈົ້າ ເຈົ້າ. ອໍ ມີແຕ່ງົວແຕ່ຄວາຍພີ່ນ້ອງເອີຍເນາະ. ໂປ່ງໂປ່ງເປ່ງ ເມື່ອກີ້ນີ້ກໍເຊືອກເກືອບຂາດໝູ ໝູບໍ່? ໝູ ແຕ່ສົງສານລາວ ຮ້ອງປິ່ນໝາກກະບ້າຢູ່. ໂອ້ຍ ພີ່ນ້ອງເອີຍ ແຕ່ລະມື້ກະ ເນາະ. ໄປໆ ຊະພີ່ນ້ອງເອີຍເນາະ. ເຈົ້າ ເຈົ້າ. ຂອບໃຈຫຼາຍໆ ບ່າວລີເນາະ ພາມາເບິ່ງພີ່ນ້ອງເອີຍເນາະ. ມື້ນີ້ເຂົ້າມາ ປາໂທ້ ພີ່ນ້ອງເອີຍເນາະ. ທາງອັນພີ້ແຫຼະ ທາງບ້ານນາແພກໃຫຍ່ພີ່ນ້ອງເດີເນາະ ກໍຍັງອີກຢູ່ປາຍໄຮ່ປາຍສວນພີ້ແຫຼະພີ່ນ້ອງເອີຍເນາະ. ມາທຳຄວາມຮູ້ຈັກກັບນ້ອງກິກເນາະ ນ້ອງກຸກກິກພີ່ນ້ອງເອີຍ. ໄປເນາະ ໄປເບິ່ງໄປຊົມເພິ່ນເຮັດໄປສັງກັນຢູ່ຕອນຄ່ຳໆແບບນີ້ເນາະ. ໂທ້ ອາກາດລົມເຢັນເຢືອກໆ ພີ່ນ້ອງເອີຍເນາະ ຢູ່ປາຍໄຮ່ປາຍສວນ. ໂທ້ ພີ້ ອັນນີ້ບໍ່ ເພິ່ນວ່ານ້ອງອີ່ຫຍັງ ນ້ອງກຸກກິກ ນ້ອງກຸກ ນ້ອງກິກບໍ່ ແມ່ນບໍ່? ໂດຍ ນ້ອງກິກ ນ້ອງກິກເນາະ. ໂດຍ ໂທ້ ສະບາຍດີ ສະບາຍດີ ສະບາຍດີເດີເນາະ. ໂອ້ ພີ່ນ້ອງເພິ່ນກຳລັງເຮັດອີ່ຫຍັງຢູ່ນ້ອງຫຼ້າ? ລ້າງຖ້ວຍ. ກຳລັງລ້າງຖ້ວຍລ້າງບ່ວງ. ໂດຍ ໃສລະ ຄືງຽບເຫງົາແທ້ ຢູ່ກັບໃຜແດ່ນີ້? ຢູ່ຄົນດຽວ ພໍ່ແມ່ເພິ່ນໄປພຸ້ນໝົດແລ້ວ. ອໍ ເອົາລ້າງຖ້ວຍໃຫ້ແລ້ວກ່ອນຊະພີ່ນ້ອງເອີຍ. ໂດຍ ເນາະ ນ້ອງເພິ່ນກຳລັງອັນໄປຫົດອີ່ຫຍັງມາເມື່ອກີ້ນີ້? ນ້ອງຫົດຜັກ ນ້ອງປູກຜັກເດ້. ເພິ່ນປູກຜັກຢູ່ໄຮ່ຢູ່ນາເນາະ. ໂດຍ ເອົາລ້າງຖ້ວຍໃຫ້ແລ້ວກ່ອນ ຈັ່ງເອົາມາລົມກັນເນາະພີ່ນ້ອງເນາະ. ບໍ່ເຄີຍເຂົ້າມາຈັກເທື່ອເນາະ. ຄືມາຢູ່ພີ້ແລ້ວເນາະນີ້ພີ່ນ້ອງ ບໍ່ຢ້ານບໍ່ກາງຄ່ຳກາງຄືນເນາະ? ຢູ່ປາຍຮົ້ວປາຍສວນ ຢູ່ປາຍໄຮ່ປາຍນາເນາະ ໄກບ້ານເຕີບເດ້ພີ່ນ້ອງເອີຍເນາະ. ຂ້າມພາຫ້ວຍໄປ. ກໍມີຫ້ວຍ. ນ້ອງກຸກ ນ້ອງ ບໍ່ແມ່ນ ນ້ອງກິກເນາະ. ໂດຍ ເອົາ ນ້ຳໃນເອົາມາແຕ່ໃສນ້ອງ? ອັນມາ ອັນ ມາແຕ່ເຮືອນແມ່ໝໍລຳເພິ່ນ. ໂອ້ ແມ່ຜານັ້ນເດ້ ຄົນທີ່ເພິ່ນລຳສູ່ເຂົາບ່າວລີຟັງ. ເພິ່ນມີນ້ຳໂຍກບໍ່? ໂດຍ ເພິ່ນມີ. ເພິ່ນມີນ້ຳໂຍກ ແລ້ວໄປຫາບເອົານຳເພິ່ນເນາະ. ໂດຍ ພີ່ນ້ອງ ໃຊ້ນຳກັນ ໃຊ້ນຳເພິ່ນ ເພິ່ນກໍໃຊ້. ອັນຫາບມາໃສ່ອັນກະຕຸກກະຫຍັງອັນນີ້ໄວ້ນີ້ບໍ່? ໂດຍ ລຳບາກແດ່ໜ້ອຍໜຶ່ງຊະພີ່ນ້ອງ ແຕ່ຍາມຟ້າຍາມຝົນຍັງວ່າໄຄເນາະ ພໍໄດ້ນ້ຳຝົນລ້າງຖ້ວຍລ້າງບ່ວງຍາມນີ້ ໂອ້ຍ ພີ່ນ້ອງເອີຍ ແຕ່ຈະໄປຫາບເອົາພຸ້ນແລ້ວມາອັນນີ້ເນາະ. ໂດຍ ເພື່ອຊິລ້າງຖ້ວຍລ້າງບ່ວງໄດ້ແຕ່ລະໃບພີ່ນ້ອງເອີຍນີ້. ເນາະ ໂອເຄ ຜູ້ ລະວັງເດີ ຫົວອັນສະຫຼຸບລົງຫັ້ນເດີ ພີ່ນ້ອງເອີຍ ເພາະວ່າ ນ້ຳມັນຄືຂຸ່ນນະນ້ອງ. ຂຸ່ນ ນ້ອງເອົານ້ຳສ້າງຢູ່ຫ້ວຍມາໃຊ້. ນ້ອງບໍ່ໄດ້ໄປເອົາໄວ້ຖຽງ. ອັນໄປຕັກເອົານ້ຳສ້າງເອົາໂຕນີ້. ໂດຍ. ມາລ້າງຖ້ວຍລ້າງບ່ວງ ເອົານ້ຳສ້າງເອົາເນາະ. ໂດຍ ນ້ຳກິນນ້ອງກໍເອົານ້ຳສ້າງ. ອໍ ນ້ຳກິນກໍຂຸ່ນແບບນີ້ບໍ່? ໂດຍ ນ້ຳໃສແດ່. ມື້ນີ້ທາງບ່າວຈັນກໍໄດ້ມີໂອກາດເຂົ້າມາທາງພີ້ ພີ່ນ້ອງເອີຍເນາະ ບໍ່ໄດ້ເຄີຍເຂົ້າມາຢ້ຽມມາຢາມຈັກເທື່ອເນາະ ເຫັນແຕ່ຊ່ອງທາງບ່າວດີເພິ່ນກັບບ່າວຍາວເນາະ ມາຖ່າຍມາທຳໃຫ້ພີ່ໃຫ້ນ້ອງເບິ່ງຊົມ. ມື້ນີ້ໄດ້ມີໂອກາດໄດ້ມາ ແລ້ວກະພາມາເບິ່ງເຮືອນຂອງນ້ອງກິກ ພີ່ນ້ອງເອີຍເນາະ ມາທຳຄວາມຮູ້ຈັກກັບນ້ອງກິກເພິ່ນເນາະ ກິກນ້ອຍໃຈເນາະ. ບໍ່ຄ່ອຍສະບາຍປານໃດ. ໂດຍ. ເອົາ ມາຊະພີ່ນ້ອງເອີຍ ບັດນີ້ທາງລະບ່າວຊິຂໍອະນຸຍາດໜີບອັນໄມແດ່ເນາະ ຟັງສຽງແຫບມະຫາສະເໜ່ແດ່ ພີ່ນ້ອງເອີຍ. ອຸ້ຍ ໃຈງາມຢູ່. ອັນນີ້ຄືອັນອຸນ້ຳ ໝ່ອງເຈົ້າຊິກິນນ້ຳບໍ່ນີ້? ໂດຍ ອຸນ້ຳຂອງນ້ອງກິນນ້ຳ ອັນນັ້ນກໍແມ່ນນ້ຳກິນ. ອໍ ໃສ່ໆ ເບິ່ງໆແດ່ພີ່ນ້ອງເອີຍ. ອໍ ອັນນີ້ນ້ຳສ້າງບໍ່? ໂດຍ ນ້ຳສ້າງ. ແຕ່ນ້ອງໄປຕັກກັບເຂົາວ່າດີ ມັນກໍຂຸ່ນ. ມັນຂຸ່ນ ແຕ່ນ້ອງເອົາມານອນໄວ້ ມັນໃສ. ອັນນີ້ກໍຢາກໃສແດ່ແລ້ວ ອັນນີ້ເນາະ. ໂດຍ. ໂອ້ ກິນຢູ່ນີ້ ກິນແບບນີ້ເລີຍ. ໂດຍ. ບໍ່ໄດ້ຕົ້ມ ບໍ່ໄດ້ຫຍັງບໍ່ນ້ອງ? ບໍ່ໄດ້ຕົ້ມ ກິນດິບເລີຍ. ອໍ ນີ້ ແລ້ວວັນນີ້ນ້ອງກໍກິນນ້ຳຂອງທີ່ບ່າວລີເອົາມາຝາກ. ອໍ ກິນນ້ຳຕົວນັ້ນແຫຼະ ເນາະ ມັນ ນ້ຳອັນນ່າເພິ່ນເອົາມາໃຫ້ນະ ມັນສະອາດແດ່ເນາະນ້ອງເນາະ. ໂດຍ. ອໍ ອັນ ໃສ່ໆ ມາເບິ່ງແດ່ ອັນນີ້ຄືມຸ້ງຫຼັບມຸ້ງນອນເຈົ້າບໍ່? ໂດຍ ແມ່ນແລ້ວ. ຢູ່ກັບໃຜແດ່ ອັນຢູ່ນີ້? ຢູ່ກັບພໍ່ແມ່ ນ້ອງ ຫຼານ ຂ້ອຍເອງ. ຫ້າຄົນ. ເອົາມາຢືນ ມາຢືນ ມາຢືນຮຽງນີ້ລູກເນາະ ໃຫ້ເພິ່ນເບິ່ງແດ່ພີ່ນ້ອງເອີຍ. ໂອ້ ໂດຍ. ໄດ້ຍິນທາງບ່າວລີເວົ້າວ່າ ບໍ່ແມ່ນໄຮ່ແມ່ນນາເຈົ້າບໍ່? ໂດຍ ບໍ່ແມ່ນ ເປັນດິນຂອງລູກປ້າ ດິນອ້າຍ. ອໍ ອ້າຍລູກປ້ານະ ເພິ່ນເປັນອ້າຍລູກປ້າ. ເອົ້າ ເປັນທີ່ໃດເຈົ້າຄືວ່າບໍ່ມີດິນມີດອນຊະລູກ? ນ້ອງກະມີຢູ່ ແຕ່ວ່າ 15 ໄຮ່ ແຕ່ມັນກະຢູ່ບໍ່ໄດ້ນະ ແລ້ວກະເລີຍຍ້າຍຂຶ້ນມາຂໍຢູ່ນຳເພິ່ນ ເພິ່ນບອກວ່າຢູ່ໄດ້. ໂອ້ ນ້ອງກະຢູ່ໄດ້ 2 ປີກວ່າ. ອັນ ສະແດງວ່ານາເຈົ້ານີ້ກະມີຢູ່ ແຕ່ວ່າມັນເປັນຫຍັງຄືວ່າຢູ່ບໍ່ໄດ້ລູກ? ມັນຢູ່ແລ້ວເຮົາເຈັບເຮົາໄຂ້ຫັ້ນນະ. ໂອ້ ມັນຢູ່ທາງໃດ? ໄກບໍ່? ໄກເຕີບພຸ້ນ ຢູ່ໄກພຸ້ນ. ອໍ ໄປອັນປຸກຖຽງປຸກຫຍັງຢູ່ພຸ້ນແຫຼະ ຢູ່ບໍ່ໄດ້. ໂດຍ. ມີອັນບໍ່ສະບາຍເນາະ. ໂດຍ. ບໍ່ສະບາຍບໍ່? ໂດຍ. ເປັນໄອພີ່ນ້ອງ ນ້ອງເພິ່ນ. ໂດຍ. ອັນນີ້ກະໝູເຈົ້າບໍ່? ໂດຍ ໝູນ້ອງລັດລ້ຽງ. ຮ້ອງອູດໆອີດໆຢູ່ພີ່ນ້ອງ ໄກ່ກາກະຍອດໆຢູ່ເນາະ. ໂດຍ. ນ້ອງຍັງບໍ່ທັນໄດ້ເກືອເພິ່ນ. ມາອາໄສດິນເພິ່ນຢູ່ບາດນີ້. ໂດຍ. ແຕ່ວ່າເວລາໄປເຮັດໄຮ່ເຮັດນານັ້ນ ໄປເຮັດຢູ່ບໍ່? ໂດຍ ນ້ອງກໍໄປເຮັດຢູ່ ເຮັດພໍໄດ້ເຂົ້າ. ໄດ້ຈັກສອບປີນີ້? ປີນີ້ກໍຢູ່ນາທົ່ງນາໄດ້ 10 ສອບ. ໂດຍໆ ພີ່ນ້ອງເອີຍເນາະ ຂໍອະນຸຍາດເດີເນາະ ຖາມແດ່ເດີເນາະ ທາງອ້າຍຊື່ບ່າວຈັນເດີ. ໂດຍ. ນ້ອງຊື່ນ້ອງກິກເນາະ. ໂດຍ. ຈັກປີແລ້ວນ້ອງ? ນ້ອງບໍ່ຮູ້ອາຍຸຕົນເອງ. ເອົ້າ ພໍ່ແມ່ບໍ່ໄດ້ບອກບໍ່? ເພິ່ນກໍບໍ່ຮູ້ຄືກັນ. ໄດ້ເອື້ອຍໄດ້ນ້ອງຈັກຄົນ? ນ້ອງຜູ້ໜຶ່ງ. ມີນ້ອງຜູ້ໜຶ່ງ. ໂດຍ. ແລ້ວເຈົ້ານີ້ເປັນລູກກົກບໍ່? ລູກກາງ. ມີເອື້ອຍຫຼືອ້າຍ? ເອື້ອຍ. ມີເອື້ອຍຜູ້ໜຶ່ງ ມີນ້ອງຜູ້ໜຶ່ງ. ໂດຍ. ມີລູກສາມຄົນ. ໂດຍ. ລູກໄກ່ກະແຕ. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນບໍ່? ເຂົ້າ ແຕ່ວ່ານ້ອງອອກມາເອົາຫຼານແລ້ວ. ໂອ້ຍ ຍັງບໍ່ທັນໄດ້ເກືອ. ຍັງບໍ່ໄດ້ເກືອໝູຢູ່. ໂດຍ. ອ້າຍ ພີ່ນ້ອງເອີຍເນາະ ໝູກະຊິສວມຮອດຄົນບາດນີ້ ໄກ່ກະຍອດໆຢູ່ເນາະ. ໂດຍ. ຂໍອະນຸຍາດຖາມນ້ອງເພິ່ນໜ້ອຍໜຶ່ງແດ່ ພີ່ນ້ອງເອີຍເນາະ. ໂດຍ. ທຳຄວາມຮູ້ຈັກກັນ. ເວລາຫຼັບເວລານອນ ນອນຢູ່ໃສລູກ? ນ້ອງນອນຢູ່ນີ້ ພໍ່ແມ່ນອນຢູ່ເທິງ. ເຈົ້ານອນຢູ່ຕາລ່າງນີ້? ໂດຍ ຢູ່ເທິງມັນບໍ່ກວ້າງເດ້ ມັນນອນ ມັນຄັບແຄບ. ພີ່ນ້ອງເອີຍ ສະແດງວ່າຢູ່ກັນສາມຄົນແມ່ລູກຢູ່ນີ້ເນາະ. ໂດຍ. ແລ້ວນ້ອງເຈົ້າໄດ້ຊະ? ນ້ອງກໍຢູ່ນຳກັນ. ອໍ ນ້ອງຢູ່ນຳກັນ ໄປທາງໃດແລ້ວນີ້? ເພິ່ນລົງໜ້າທົ່ງ ເພິ່ນລົງໄປເກືອໝາໃຫ້ອ້າຍນັ້ນແຫຼະ. ສະແດງວ່າຢູ່ກັນຢູ່ນີ້ຈັກຄົນເກາະ? ສີ່ ຫ້າ. ໂດຍ ຫຼານມາຢູ່ນຳພໍດີເປັນຫ້າ. ໂອ້ ຄັນຢູ່ເທົ່າພວກນ້ອງກໍສີ່ຄົນ. ພີ່ນ້ອງເອີຍເນາະ. ໂດຍ. ອ້າວ ວັນນີ້ກໍມາທຳຄວາມຮູ້ຈັກກັນ. ອຸ້ຍ ຂຶ້ນ ຂໍອະນຸຍາດພາຂຶ້ນເບິ່ງໄດ້ບໍ່ເທິງເຮືອນ? ໄດ້. ໄປເນາະ ລຸຍພີ່ນ້ອງເອີຍ. ເຂັນລົງມາກະ ອ້າວ ເປື້ອນແທ້ອັນນີ້ ເພິ່ນໄປເຮັດລຸຍຂີ້ຕົມໃຫຍ່ມານີ້. ນ້ອງຫົດເດ້. ໂອ້ ຫົດຜັກ. ໂດຍ. ປ້າ ອັນນີ້ມຸ້ງນອນ. ໂດຍ. ຂອງຕູ້ພໍ່ຕູ້ແມ່ລາວ. ໂດຍ. ນີ້ເນາະ. ໂດຍ. ແລະອ້າຍມາຝາກຕູ້ໄວ້ ແຕ່ກ່ອນນ້ອງກໍນອນຢູ່ນີ້ ມັນນອນແລ້ວຄັບແຄບ ນ້ອງກໍເລີຍລົງນອນຢູ່ພຸ້ນ ຕູ້ຂອງອ້າຍເພິ່ນມາຝາກໄວ້ ແລ້ວນ້ອງກໍລົງນອນຢູ່ພຸ້ນ. ອ້າຍ ພີ່ນ້ອງເອີຍ ມັນກໍເນາະ ໜາວໄດ໋ກາງຄືນມາເນາະ. ໂດຍ. ຈູຟືນຈູໄຟເອົາ. ໂດຍ. ໂຕ ໄກ່ການີ້ຍັງບໍ່ທັນໄດ້ເກືອບໍ່ລູກ? ຍັງ. ມັນຮ້ອງໂຍດໆຢູ່. ເອົາ ເນາະ ຫາຫ້ຳບໍ່ ຫາອີ່ຫຍັງມາເກືອເພິ່ນແດ່ລູກເອີຍ. ໂດຍ. ເນາະ ມາ ມາເກືອໃຫ້ເພິ່ນເບິ່ງແດ່. ໂດຍ ໄດ້. ໄກ່ເຂົ້າໜຶ້ງແລ້ວບໍ່? ບໍ່ໄດ້ໜຶ້ງ ມື້ນີ້ແມ່ບອກວ່າບໍ່ໜຶ້ງກໍໄດ້ວ່າ. ກິນເຂົ້າເຢັນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເອົາ ລອງເບິ່ງ ມີໝູໂຕໜຶ່ງ. ໂດຍ. ໂຕ ພີ່ນ້ອງເອີຍ ຊິຫຼຸດຮອດຄົນ ເຫັນເນາະ. ເອົາ ວຽກເຮືອນວຽກຊານນີ້ຂຶ້ນກັບນ້ອງເພິ່ນເບິດນານີ້ ພີ່ນ້ອງເອີຍເນາະ. ໂດຍ. ແຕ່ລະມື້ ເອົາ ລອງເບິ່ງ ລອງເບິ່ງ. ຢ້ານລາວອັນນັ້ນຮ້າຍເດ້ ພີ່ນ້ອງເອີຍເນາະ ອຸດອີດອຸດອີດຢູ່. ໂດຍ. ເຮັດ ອ້າວ ຫາຫ້ຳເອົາເພິ່ນເອົາໄວ້ເທິງຊີ້ ພີ່ນ້ອງ ເອົາໄວ້ເທິງເຮືອນ. ອ້າວ ໃຈເຢັນ ໃຈເຢັນລູກ ໃຈເຢັນ. ໂດຍ. ໄກ່ກໍຫຸ້ມມາແລ້ວບາດນີ້. ໂດຍ. ເນາະ ນີ້ຄືອັນ ມຸ້ງພັກມຸ້ງອາໄສຂອງນ້ອງກິກ ພີ່ນ້ອງເອີຍເນາະ ນ້ອງກຸກກິກ. ໂອ້ຍ ໃຈເຢັນລູກ ໃຈເຢັນ ແປັບດຽວ ແປັບດຽວ ແປັບດຽວເພິ່ນກໍມາແລ້ວ. ລໍແປັບໜຶ່ງ ແປັບໜຶ່ງເນາະ. ນ້ອງກໍໃສ່ມືຕັກເລີຍ. ໄກ່ກາຫວນຍອດຍອດຢູ່ບາດນີ້ ພີ່ນ້ອງເອີຍ. ເນາະ ອຸດົມສົມບູນ ເພິ່ນຢູ່ໄຮ່ຢູ່ນາກໍມີໄກ່ມີໝູ ມີງົວມີຄວາຍ. ແຕ່ກ່ອນນ້ອງກໍບໍ່ມີເປັດໄກ່ ໄກ່ຂອງອ້າຍເພິ່ນມາປະໄວ້ນຳເດ້. ອໍ ເຮັດ ເພິ່ນຊິເກືອໄກ່ເກືອນັ້ນໃຫ້ເບິ່ງບາດນີ້ ພີ່ນ້ອງເອີຍ. ເອົາເດີ. ລົງມາ ລົງມາເກືອເບິ່ງເພິ່ນແດ່. ໂອ້ ໄກ່ນີ້ ໄກ່ ບໍ່ແມ່ນໄກ່ເຈົ້າບໍ່? ໂດຍ ເພິ່ນມາປະໄວ້ນຳນ້ອງ ນ້ອງກໍລ້ຽງໃຫ້ເພິ່ນ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ໂດຍ ເພິ່ນຊິເກືອບໍ່ໄດ້ບາດນີ້. ເອົາ ລອງເບິ່ງ ເຮັດ ໂອ້ ໝູໄລ່ກົ້ນຢູ່. ເອົາ ມາທາງ ໄປ ເລັວ ໄປ ເພິ່ນຊິໄປເກືອທາງໃສບາດນີ້? ນີ້ທາງພີ້. ກຸກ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 . ອ້າວ ເຮັດ ອ້າວ ໄກ່ ກຸກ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 . ເຮັດ ອຸ້ຍ ລຸຍ ເຮັດ ກຸກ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 . ອ້າວ ສຽງໄກ່ພີ່ນ້ອງ ຈວດຍອດ. ເຮັດ ເດີ ໂອ້ ປຶບ ປຶບ ອ້າໂທ້ ເນາະ. ຍາມແລງຊ່ຳນີ້ນ້ອງກໍຍາກແຫຼະ. ແຕ່ລະມື້ເຮັດແບບນີ້ບໍ່ເຈົ້າ? ໂດຍ. ໂອ້ ອັນນີ້ຄືວຽກປະຈຳເຈົ້າເລີຍນີ້ເນາະ? ໂດຍ ເຮັດຫົດຜັກ ເຮັດກິນ ເຮັດຢາ ເຮັດກິນ ຄືວຽກຂອງນ້ອງໝົດເລີຍ. ໜຶ້ງເຂົ້າເປົ່າໄຟ ເກືອໝູເກືອໝາ ພີ່ນ້ອງເອີຍເນາະ. ໂດຍ. ຈັກໝູຈັກໝາຍາດກັນບັດນີ້. ເອົ້າ ຮຶບ ອໍ ແຕ່ວ່າ ເອົ້າ ກາງຄືນຜູກໄວ້ບໍ່? ໂດຍ. ອໍ ຄືຈະຜູກຍາກນີ້. ນີ້ ປຶບ ຈຶກຈັກ. ໂອ້ ອໍ ຢ້ານເພິ່ນໄປກາງຄ່ຳກາງຄືນແລ້ວ ໂດຍ ຜູກໄວ້. ໄປດູດສວນຂອງນ້ອງເອງນັ້ນແຫຼະ. ເພິ່ນປູກ ຜັກ ປາຖ້ວຍເຂົ້າ. ເອົາທາງນັ້ນກໍ ເອົາ ຫົວໝຸນໆຢູ່ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ອ້າວ ຮຽບຮ້ອຍ. ໂດຍ. ພີ່ນ້ອງເອີຍເນາະ ເພື່ອຊິແລ້ວວຽກເຮືອນວຽກຊານຂອງນ້ອງເພິ່ນກໍໄດ້. ໂດຍ. ໄປ ເມືອເຮືອນບາດນີ້. ໂດຍ ເຮືອນ ພໍ່ແມ່ກໍເພິ່ນກໍຢາກຊ່ວຍ ແຕ່ນ້ອງບໍ່ໃຫ້ເພິ່ນຊ່ວຍ. ເນາະ ພີ່ນ້ອງເນາະ ອ້າຍ ຈຸພື້ນໝ່ອງຈຸເຂົ້າຈຸນ້ຳ ໝ່ອງໜຶ້ງເຂົ້າໜຶ້ງນ້ຳເພິ່ນ ໂດຍ ກາງຄືນອັນນີ້ເນາະ. ແຕ່ວ່າລຳບາກໂຕທີ່ໄປຫາບນ້ຳໄກນີ້ເນາະລູກເນາະ. ໂດຍ. ມັນຍາກໆເດ້ໂຕນີ້ພີ່ນ້ອງເອີຍ ເພື່ອຊິຫາບນ້ຳຫາບຫຍັງມາກິນມາໃຊ້ມາອາບ ໂດຍ ເນາະ. ໂທ້ ເມື່ອຍບໍ່? ກໍບໍ່ເມື່ອຍເດ້ ນ້ອງກໍເຄີຍເຮັດແບບນີ້ຕະຫຼອດ. ມັນເຄີຍແຫຼະເນາະ. ໂດຍ ຊຽນແລ້ວ. ບໍ່ຮູ້ອາຍຸຕົວເອງຊ້ຳພີ່ນ້ອງເອີຍ ໂດຍ ນ້ອງເພິ່ນກໍໄດ້ເນາະ ໜ້າຊິຮອດອັນ 14 15 ເນາະ ຮອດບໍ່? ນ້ອງຄິດວ່າປະມານ 15 ປະມານ ຊິປະມານນີ້ເນາະ. ໂດຍ. ໂອ້ ເຄີຍເຂົ້າໂຮງຮຽນຢູ່? ໂດຍ ນ້ອງກໍເຄີຍເຂົ້າຢູ່. ຮອດ ປ.ໃດ? ປ.3 ແລ້ວແມ່ໃຫ້ອອກມາເອົາຫຼານບັດນີ້. ເພິ່ນວ່າອອກມາ ອອກມາເອົາຫຼານເພິ່ນນະ. ໂອ້ ແລ້ວນ້ອງກໍອອກມາ. ອອກເລີຍ ເຈົ້າກໍບໍ່ໄດ້ຮຽນອີກເລີຍ. ໂດຍ ຍາກເດ້. ແຕ່ອ່ານຍັງເປັນຢູ່ບໍ່ ໜັງສົງໜັງສື? ບາງທີນ້ອງກໍໄດ້. ໄດ້ຢູ່. ໂດຍ ບາງອັນກໍບໍ່ໄດ້. ບາງຄຳກໍມັນຍາກໆແດ່ກໍບໍ່ໄດ້ເນາະ. ໂດຍ. ໂທລະສັບອີ່ຫຍັງມີບໍ່? ບໍ່ມີ ມີແຕ່ໂທລະສັບຫຼານ ເບິ່ງກໍເບິ່ງໂທລະສັບຫຼານ. ກາງຄ່ຳກາງຄືນມາເຮັດອີ່ໃດຢູ່ຊັ້ນນີ້? ກາງຄ່ຳກາງຄືນມາກໍຢູ່ທຳມະຊາດ ນັ່ງຜິງໄຟ ບາງທີນ້ອງກໍໄປກັນຂຽດ. ຢູ່ນຳໄຮ່ນຳສວນເອົາເນາະ. ໂດຍ. ຕາຍ ບໍ່ມີໂທລະສັບຫຼິ້ນຊ້ຳ. ໂດຍ ແລ້ວກໍມີແຕ່ໄປຫຼິ້ນນຳໝູ່ກັນ. ເບິ່ງນຳໝູ່ເອົາ. ໂດຍ. ທີ່ໝູ່ກໍບໍ່ມີ. ອັນ ລະບ່າວຂໍຖາມແດ່ເນາະ ໂດຍ ອັນຢູ່ແບບນີ້ຕະຫຼອດເລີຍບໍ່? ບໍ່ໄດ້ເຂົ້າບ້ານບໍ່? ບໍ່ໄດ້ເຂົ້າ ນ້ອງກະບໍ່ມີດິນຢູ່ ນ້ອງກະບໍ່ໄດ້ເຂົ້າ. ເອົ້າ ບໍ່ມີບໍ່ເຮືອນຢູ່ບ້ານຢູ່ຫຍັງພຸ້ນ? ໂດຍ ບໍ່ມີ. ເວົ້າງ່າຍໆນີ້ ອັນ ຢູ່ບ້ານພຸ້ນບໍ່ມີເຮືອນ. ໂດຍ. ອາໄສຢູ່ນາປະຈຳ. ໂດຍ ດິນກໍຍັງບໍ່ມີແລ້ວ. ເປັນຈັ່ງໃດຄືວ່າບໍ່ມີ ອັນ ພໍ່ແມ່ບໍ່ໄດ້ຢູ່ບ້ານພຸ້ນ ບໍ່ໄດ້ຢູ່ໃນບ້ານບໍ່ແຕ່ກີ້? ແຕ່ກີ້ເພິ່ນກໍຢູ່ນຳປ້າລຸງ ປ້າລຸງບໍ່ໃຫ້ ແລ້ວກໍແລ້ວ. ປ້າລຸງບໍ່ໃຫ້ດິນດອນຕອນຫຍ້າ ແລ້ວກໍແລ້ວ. ແລະມີແຕ່ນາເນາະ. ໂດຍ. ນາຕົວເອງກໍຢູ່ບໍ່ໄດ້ອີກພີ່ນ້ອງ. ໂດຍ. ເພາະວ່ານ້ອງເພິ່ນວ່າຢູ່ແລ້ວມັນເຈັບມັນໄຂ້ແຫຼະ. ໂດຍ. ເນາະ ພາກັນປົບຂຶ້ນມາພີ້. ໂດຍ. ມາອາໄສນາ ນາໃຜເກາະເພິ່ນ ອັນເຈົ້າຢູ່? ນາຂອງອ້າຍ ລູກປ້າເດ້. ຊິຢູ່ນຳເພິ່ນແບບປະຈຳແບບນີ້ບໍ່ລູກ? ໂດຍ. ເຮັດນີ້ໄດ້ຊະ ອັນ ບັດເພິ່ນ ອັນວ່າມາຢູ່ໄດ້ຊະເນາະ. ແບບເພິ່ນກໍລົງຢູ່ນາທົ່ງ ເພິ່ນມີຖຽງຢູ່ຫຼັງໜຶ່ງ ເພິ່ນໃຫ້ນ້ອງມາຍໍ ບໍ່ມີຜູ້ມາຢູ່ດິນໂຕນີ້ກະ ກໍໄດ້ໃຫ້ເຈົ້າມາຕາງເຝົ້າ ອັນ ໄຮ່ເຝົ້ານາໃຫ້ເພິ່ນເລີຍເນາະ. ໂດຍ. ພີ່ນ້ອງເອີຍ ສະແດງວ່າແຕ່ນ້ອຍຈົນໃຫຍ່ນີ້ຢູ່ນາປະຈຳເນາະ. ເຈົ້າ. ໂດຍ. ບໍ່ໄດ້ອັນ ປະຈຳເລີຍ. ບໍ່ໄດ້ອັນເຂົ້າບ້ານເຂົ້າເມືອງ ເຂົ້າຢູ່ບໍ່? ອັນເວລາມີບຸນມີຫຍັງເຂົ້າໄປບໍ່? ເຂົ້າ ເຂົ້າແລ້ວກໍອອກມາ. ເຂົ້າໄປສູ່ໝູ່ແຖວນັ້ນມັນນະ ແລ້ວກໍພາໄດ້ອອກມາ. ສ່ຳກັນບໍ່ເຈົ້າກັບນ້ອງປາ? ຮູ້ຈັກນ້ອງປາບໍ່? ຮູ້. ໝູ່ດຽວກັນບໍ່? ໂດຍ ນ້ອງກໍເຄີຍຫຼິ້ນນຳເພິ່ນຢູ່ແຕ່ກ່ອນ. ອ້າວ ຊິພີ່ນ້ອງເອີຍເນາະ ຊິປະມານນ້ອງປານີ້ແຫຼະ. ໂດຍ. ມີຫຼາຍຄົນຢູ່ວ່າຢາກໃຫ້ໄປຢ້ຽມນ້ອງປານີ້ເດີ ບໍ່ເຫັນກັນດົນແລ້ວວ່າຊັ້ນ. ນ້ອງປາເພິ່ນບໍ່ຢູ່. ເອົ້າ ເພິ່ນໄປໃສແຫຼະ? ເພິ່ນເອົາຜົວແລ້ວ. ເອົ້າ ເອົາຜົວແລ້ວ? ໂດຍ ເພິ່ນຢູ່ນາຄຳໃຕ້. ໄປຢູ່ນຳຜົວ. ໂດຍ. ເອົ້າ ເຮືອນຫຼັງນັ້ນເດ້ ອັນເຮືອນເພິ່ນເຮັດໃຫ້ເດ້ ສະເຮັດ ໃຜໄດ້ເຮັດອີ່ເດ້ບາດນີ້? ນ້ອງກໍບໍ່ຮູ້ວ່າໃຜຢູ່. ແມ່ນບໍ່ມີຜູ້ຢູ່ ບໍ່ເຫັນເພິ່ນກໍມາຈອບເລີຍເດ້. ອັນໄປຢູ່ນຳຜົວ. ໂດຍ. ໂອ້ ພີ່ນ້ອງເອີຍ ນ້ອງປາເພິ່ນມີຜົວແລ້ວເດີເນາະ. ໂດຍ. ຫຼາຍຜູ້ຫຼາຍຄົນວ່າໄປຢ້ຽມເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ທາງບ່າວຈັນຍັງບໍ່ມີໂອກາດໄດ້ເຂົ້າໄປທາງນັ້ນ ກໍເລີຍບໍ່ໄດ້ເຂົ້າໄປຢ້ຽມເນາະ. ໂດຍ. ດຽວມື້ໜ້າມື້ໃນຊິເຂົ້າໄປເບິ່ງໃຫ້ເດີພີ່ນ້ອງເດີເນາະ. ລ່າສຸດນີ້ເພິ່ນມີຂ່າວດີແລ້ວ ໄດ້ຜົວແລ້ວເດີວ່າຊັ້ນພີ່ນ້ອງ. ໂດຍ. ເອີຍເນາະ ເອົາ ອັນ ອ້າຍບໍ່ມີຫຍັງມາຝາກມື້ນີ້ ມີແຕ່ ໂດຍ ຂອບໃຈຫຼາຍໆ. ມີແຕ່ຂະໜົມກັບນົມເນາະ. ໂດຍ ຄຳເຈັບບໍ່ໃຫ້ໄດ້ ຄຳໄຂ້ບໍ່ໃຫ້ມີເດີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ ໂອ້ຍ ຂອບໃຈຫຼາຍໆເນາະ. ໂດຍ ອວຍພອນເກັ່ງແທ້ພີ່ນ້ອງເອີຍ. ເຖິງນ້ອງເພິ່ນຊິຢູ່ໄຮ່ຢູ່ນາ ແຕ່ວ່າການ ເວົ້າກັນຈາມີມາລະຍາດດີເນາະ ກວ່າຮອດຄົນບາງຄົນຢູ່ທາງໃນພຸ້ນອີກເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ຢາກເຂົ້າໄປບໍ່? ຢາກເຂົ້າຢູ່ບ້ານບໍ່? ຢາກເຂົ້າຢູ່ບໍ່? ຢາກເຂົ້າຢູ່ ແຕ່ເຂົ້າໄປ ນ້ອງກໍຢາກເຂົ້າຢູ່ ທັງຢາກເຂົ້າ ແຕ່ມັນບໍ່ມີດິນຢູ່ພຸ້ນເນາະ. ໂດຍ. ພີ່ນ້ອງເອີຍ ເຮົາຊິຢູ່ພີ້ບັດຫ່າງໄກຟືນໄຟເນາະ ກາງຄືນມາເຮັດຈັ່ງໃດ? ກາງຄືນມານ້ອງກໍຢູ່ແບບທຳມະຊາດ. ໄຟໄດ້ມີບໍ່ກາງຄືນມາ? ມີແຕ່ໄຟອັນດຽວນີ້ເດ້ ໄຟຕາກແສງ. ບາງທີນ້ອງເອົາໄປກ້ານຂຽດແລ້ວກໍແລ້ວ ພໍ່ແມ່ກໍບໍ່ໄດ້ໃຕ້. ເອີ ມີໄຟອັນດຽວ ໄຟໂຊລາເຊວອັນດຽວເນາະ. ໂດຍ. ອ້າຍ ພີ່ນ້ອງເອີຍ ລົດລາງ ລົດຂີ່ໄດ້ມີບໍ່? ລົດຈັກບໍ່? ລົດຈັກລົດຫຍັງ? ບໍ່ມີ. ບໍ່ມີ. ໂດຍ. ໂອ້ ຊິເຂົ້າບ້ານແຕ່ລະເທື່ອກໍຍ່າງເຂົ້າໄດ້ນີ້ເນາະ. ຍ່າງເຂົ້າ. ມີແຕ່ຍ່າງ. ເວົ້າງ່າຍໆນີ້ ນ້ອງເພິ່ນນີ້ ພໍ່ແມ່ບໍ່ມີ ບໍ່ມີມູນຢູ່ໃນເຮືອນເນາະ. ໂດຍ. ເຮືອນຊານຢູ່ບ້ານບໍ່ມີ. ໂດຍ. ແລ້ວກະມີແຕ່ນາພໍ່ແມ່ເພິ່ນປັນໃຫ້ ແລ້ວກະເປັນພື້ນທີ່ດຽວ. ໂດຍ. ແລ້ວກະພາກັນອອກມາຢູ່ພີ້ເລີຍ ພີ່ນ້ອງເອີຍ. ໂດຍ. ເນາະ ເນາະ ເຮັດຈັ່ງໃດຊັ້ນເນາະ ແນວສິ່ງທີ່ຢາກໄດ້ເນາະ ຖ້າວ່າຂໍໄດ້ໃນຊີວິດນ້ອງຢ່າງໜຶ່ງນີ້ ຢາກໄດ້ຫຍັງແຮງກວ່າໝູ່? ນ້ອງຢາກໄດ້ດິນແຮງທີ່ສຸດ ດິນກັບເຮືອນ. ນ້ອງຢາກໄດ້ແຮງທີ່ສຸດເລີຍໂຕນີ້. ຢາກເຂົ້າຢູ່ບ້ານເນາະ. ໂດຍ. ເອີ ພີ່ນ້ອງເອີຍ ຢາກໄດ້ດິນຢູ່ທາງບ້ານພຸ້ນ. ໂດຍ. ຢາກເຂົ້າໄປຢູ່ນຳໝູ່ແຫຼະເນາະ. ໂດຍ ນ້ອງຂໍອະນຸຍາດ. ນ້ອງເພິ່ນກໍສະບາຍ. ໂອ້ ຢາກະລາວວ່າບໍ່ໄດ້ເອົາມານຳຊ້ຳ ມາລອບໜ້າເດີ. ໂດຍ. ລາວວ່າຊິເອົາຢາມາໃຫ້ ກະປັນແມ່ພໍ່ແຖວນີ້ ປັນເພິ່ນກິນ ເພິ່ນນະ. ມີບໍ່ຢາ ແລ້ວນ້ອງກໍປັນເພິ່ນ. ເອີ ມື້ໜ້າ ມື້ໜ້າລາວວ່າຊິ ຄຳຜ່ານມາທາງນີ້ອີກ ລາວວ່າຊິເອົາຢາມາຝາກເດີ. ໂດຍ. ເນາະ ສູ້ໆເດີ ເດີ ນ້ອງເດີ. ໂດຍ ບ່າວລີເພິ່ນກໍເອົາມາໃຫ້ຢູ່ຢາ ແຕ່ວ່າປັນພໍ່ແມ່ເອື້ອຍນ້ອງແຖວນີ້. ປັນເພິ່ນກິນນຳກັນ. ໂດຍ. ມີນ້ຳໃຈພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ມີຫຍັງຊິກິນແລງມື້ແລງ? ໄຂ່ໄກ່ໂຕທີ່ບ່າວລີເອົາມາໃຫ້ຕອນນັ້ນ. ເນາະ ແບບວ່າເຮົາລ້ຽງໄກ່ຫຼາຍໆຊີ້ ເຮົາກິນໄດ້ບໍ່? ໄຂ່ໄກ່ເພິ່ນນ້ອງກໍບໍ່ກິນ. ເອີ ເພິ່ນຝາກໃຫ້ລ້ຽງຊື່ໆ ອັນນີ້ເນາະ. ໂດຍ. ຕາຍຄັກເດີພີ່ນ້ອງເອີຍເນາະ. ເພິ່ນໃຫ້ລູກໝົດແຜ່ຫຼາຍໆ ແລ້ວນ້ອງກໍລ້ຽງໄວ້ໃຫ້ເພິ່ນ. ເອີ ໂອ້ຍເນາະ ຖ້າມີນ້ຳມີໃນ ມີການເຈາະນ້ຳເຈາະໃນໃຫ້ນ້ອງເພິ່ນຢູ່ພີ້ກໍຄືຊິຄັກຢູ່ເນາະ ເພາະວ່າ ໂອ້ຍ ຫົດຜັກຫົດໝີ່ ເກືອໄກ່ເກືອໝູ. ໂດຍ. ໄປຫາບໄກບໍ່ ພຸ້ນລະເນາະ? ໂດຍ ຢູ່ໜອງພຸ້ນ. ຄັນນ້ຳກິນນະໄກ. ໂອ້ຍ. ເອີ ເຮັດຈັ່ງໃດຊະພີ່ນ້ອງເອີຍ ສູ້ໆເດີ. ໂດຍ. ເນາະ ມື້ໜ້າມື້ໃນລາວບ່າວຊິມາດິນນຳໃໝ່ອີກເນາະ. ໂດຍ. ມື້ນີ້ຂໍໂຕລາກ່ອນເດີລູກເດີ. ໂດຍ. ເອີ ພົບເຈີກັນໃໝ່ເນາະມື້ໜ້າເດີ. ໂດຍ. ໄປຊະ ສະບາຍດີ. ສະບາຍດີ. ເອີຍເນາະ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ເຂົ້າບ້ານເຂົ້າເມືອງຈັກເທື່ອ. ໂດຍ. ມີແຕ່ເຂົ້າດິນບຸນດິນສິນ ແລ້ວກໍອອກມາຄືເກົ່າເນາະ. ໂດຍ. ບໍ່ເຫັນແລ້ວນີ້ພີ່ນ້ອງເອີຍເນາະ. ໂດຍ. ຈັກຊິໃຊ້ຊີວິດຢູ່ແບບນີ້ຕະຫຼອດໄປຫຼືບໍ່ ນ້ອງເພິ່ນກໍໄດ້. ໂດຍ. ເນາະ ບໍ່ຢາກໄປເຮັດວຽກບໍ່? ຢາກໄປຢູ່ ແຕ່ນ້ອງກໍຍາກຫຼານ ນ້ອງກໍນຳພໍ່ແມ່ ນ້ອງກໍບໍ່ຢາກໃຫ້ເພິ່ນຢູ່ຄົນດຽວ. ສ່ຳວ່າຜູ້ດຽວແຫຼະ ເພິ່ນກໍເຮັດວຽກບໍ່ໄດ້ ນ້ອງກໍເລີຍຢູ່ເຮັດນຳເພິ່ນ. ຕ້ອງຊ່ອຍວຽກເພິ່ນກ່ອນເນາະ. ໂດຍ. ເອີ ພີ່ນ້ອງເອີຍ ເອົາ ເປັນເດັກນ້ອຍກະຕັນຍູ ບໍ່ກ້າຖິ້ມພໍ່ແມ່ ຢູ່ນຳຊ່ອຍວຽກຊ່ອຍງານເພິ່ນກ່ອນເນາະ. ໂດຍ. ໃຫຍ່ຂຶ້ນສັກພັກກ່ອນ ຈັ່ງພາກັນຫາວຽກຫາງານເຮັດເນາະລູກເນາະ. ໂດຍ ໃຫຍ່ຂຶ້ນກ່ອນ. ເອົາ ໄປແລ້ວຊະມື້ນີ້. ໂດຍ. ສະບາຍດີ. ສະບາຍດີ ເນາະ. ໄປເນາະ ເອົາອັນໄມ້ຂຶ້ນນະບ່າວນີ້. ເນາະ ເອົາ ຫາອາບນ້ຳເດີ. ໂດຍ. ອາບຢູ່ໃສນ້ຳ ອາບຢູ່ໃສ? ໂອ້ຍເນາະ ພີ່ນ້ອງເອີຍ ລຳບາກແລ້ວອັນນີ້ເນາະ ຢູ່ທົ່ງໄຮ່ທົ່ງນາ ຫາອາບນ້ຳອາບທ່າຢູ່ນຳໄກ່ນຳກາເນາະ ກາງຄ່ຳກາງຄືນກໍໂທລະສັບດິນກໍບໍ່ມີແລ້ວວ່າ ພີ່ນ້ອງເອີຍເນາະ. ເຮີ້ຍ ນ້ອງເພິ່ນບໍ່ສະບາຍເປັນໄອ ມື້ນີ້ນ້ອງກຸກກິກ ພີ່ນ້ອງເດີເນາະ. ການເປັນຢູ່ຂອງນ້ອງເພິ່ນກະຍັງສອບຖາມຫຍັງຫຼາຍນ້ອງເພິ່ນບໍ່ໄດ້ ພີ່ນ້ອງເອີຍເນາະ ກະມີແຕ່ທຳຄວາມຮູ້ຈັກພໍສ່ຳນີ້ມື້ນີ້ເນາະ. ທາງບ່າວລີເພິ່ນມາພົບມາພໍ້ນ້ອງເພິ່ນແບບບັງເອີນເນາະ ເຈີກັນ ກະເປັນເດັກນ້ອຍທີ່ຂະຫຍັນ ນ້ອງເພິ່ນກະຊິປະມານລຸ້ນດຽວກັບນ້ອງປາເນາະ ນ້ອງປາລູກເຄິ່ງໄທລາວ ພີ່ນ້ອງເອີຍ. ແຕ່ວ່າ ໂອ້ ນ້ອງເພິ່ນວ່ານ້ອງປາເອົາຜົວແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເອີ ໄປຢູ່ບ້ານຜົວ ໂອ້ຍ ພີ່ນ້ອງເອີຍເນາະ. ອ່ະ ຈັ່ງໃດກະເລື່ອງຂອງສ່ວນໂຕຂອງນ້ອງໆເພິ່ນລະກັນໂຕນັ້ນເນາະ ການເປັນຢູ່ຂອງນ້ອງເພິ່ນ ກະຈັກຊິເປັນຈັ່ງໃດແຫຼະວ່າຊັ້ນຊະ ພວກເຮົາກະຊ່ອຍສ່ຳນັ້ນແຫຼະວ່າຊັ້ນເນາະ. ອ່ະ ທຳຄວາມຮູ້ຈັກ ກັບນ້ອງກິກສ່ຳນີ້ກ່ອນ ມື້ນີ້ພີ່ນ້ອງເນາະ ພົບເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ທັກທາຍສະບາຍດີພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນເດີ ເຈີກັນໃໝ່ເນາະ.